ຊ່ວງນີ້ບໍ່ໄດ້ອັດຄລິບເວລາເຮັດຂະໜົມເລີຍ, ແຕ່ກໍຍັງເຮັດທຸກມື້ທຸກວັນຢູ່ເດີ້, ບໍ່ວ່າຈະເປັນຂະໜົມຮັງເຜິ້ງ ຫຼືວ່າຂະໜົມຄົກໃສ່ຊັອກໂກແລັດ. ແຕ່ເນື່ອງດ້ວຍເວລາທີ່ມີຈຳກັດ, ເລີຍບໍ່ມີໂອກາດໄດ້ຕັ້ງກ້ອງເວລາເຮັດຂະໜົມນັ້ນເອງ. ເພາະວ່າຊ່ວງນີ້ມາເຮັດພາລະກິດແທນແມ່ຕູ້ເນາະ, ຄືມາເຝົ້າຮ້ານໃຫ້ແມ່ຕູ້ນັ້ນເອງ. ແຕ່ເວລາມາເຝົ້າຮ້ານໃຫ້ແມ່ຕູ້ ເຮົາກໍບໍ່ໄດ້ຢູ່ລ້າເດີ້, ເພາະວ່າເຮົາເປັນຄົນຫາທຳ. ອັນນີ້ກໍຄືການແພັກຂະໜົມເຢນລີເນາະ ໃສ່ຖົງ, ເຊິ່ງວ່າເປັນຂອງມັກຂອງເດັກນ້ອຍ. ເຊິ່ງວ່າໂຕນີ້ຈະເປັນສັດນ້ຳສັດທະເລເນາະ, ເປັນປາ ເປັນປູ ເປັນກຸ້ງ ຫອຍ ປູປາ ອະໄລທຳໄມ. ຫຼັງຈາກເຮົາແພັກແລ້ວ ເຮົາກໍຈະມາອັດປາກຖົງໃຫ້ຮຽບຮ້ອຍ ແລ້ວກໍແຍກເນາະ ໃຫ້ຖົງໜຶ່ງມັນມີພຽງແຕ່ອັນດຽວ. ແຕ່ເນື່ອງວ່າຖົງແພັກທີ່ເຮົາມີ ມັນມີຂະໜາດໃຫຍ່ ເຮົາກໍເລີຍຈະມາເຮັດແບບນີ້ເນາະ, ຂັ້ນແບບນີ້ແລ້ວຄ່ອຍມາຕັດເອົາທີຫຼັງ. ຕັດແຍກອອກມາເປັນເທື່ອລະຫໍ່ ເທື່ອລະຫໍ່ ແລ້ວກໍໄປໃສ່ໃນກະປຸກ. ແລ້ວໆກໍນຳໄປໃສ່ໃນກະປຸກວາງໜ້າຮ້ານພ້ອມຂາຍເລີຍ.